ມື້ນີ້ຈາຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ້. ເຊິ່ງມື້ນີ້ຈາຍກະຄືຈະມາຫາປິດໝາກຖົ່ວລັນເຕົາຢູ່ໃນທົ່ງນາ ຢູ່ໃນສວນທີ່ເຮົາປູກເອົາໄວ້ ໄປເຮັດແນວກິນໃຫ້ທຸກຄົນເບິ່ງເດີ້. ຢາກຖາມທຸກຄົນວ່າຢູ່ບ້ານທຸກຄົນເດ ໝາກຖົ່ວລັນເຕົາແມ່ນຮອດລະດູມັນເປັນແບບນີ້ ແມ່ນເອົາໄປເຮັດແນວໃດກິນແດ່? ຢູ່ບ້ານຈອຍແມ່ນສ່ວນຫຼາຍຈະແມ່ນເອົາໄປໜຶ້ງກິນ ຫຼືວ່າເອົາໄປໜຶ້ງໃສ່ຊຸບໜໍ່ ຊຸບຜັກ ນູ້ນນີ້ນັ້ນເດ. ສ່ວນຫຼາຍແມ່ນຈະແມ່ນໜຶ້ງກິນເອງແບບນີ້ ໜຶ້ງແບບງ່າຍໆ ກິນເອງແບບວ່າແຊບໆ ແບບນີ້ເດ້ທຸກຄົນ. ເຊິ່ງມື້ນີ້ຈາຍກະຄືຈະມາຣີວິວໄປຫາເອົາໝາກຖົ່ວລັນເຕົາເພື່ອມາເຮັດແນວກິນໃຫ້ທຸກຄົນເບິ່ງເດີ້. ຜູ້ໃດຢາກຮູ້ວ່າຈາຍເອົາມາເຮັດຫຍັງກິນ ກະກຽມຮັບຊົມຄລິບເຕັມຄລິບຍາວກັນເລີຍເດີ້. ວ່າແລ້ວກະໄປເບິ່ງຄລິບຍາວກັນເລີຍເດີ້. ສະບາຍດີຕອນແລງທຸກຄົນ. ມື້ນີ້ຕົກແລງມາ ຈາຍກະຮູ້ສຶກວ່າຢາກກິນໝາກຖົ່ວລັນເຕົາ ເພາະວ່າໝາກຖົ່ວລັນເຕົາມັນກະເລີ່ມແກ່ເລີ່ມເປັນກິນແລ້ວ. ແມ່ຂອງຈາຍກະວ່າຈະໄປປິດໝາກຖົ່ວລັນເຕົາເພື່ອໄປໜຶ້ງກິນຢູ່ເຮືອນ ບອກວ່າ ຖາມຈອຍວ່າຈອຍບໍ່ຢາກເອົາວ່າຊັ້ນ ກະເລີຍໄປປິດນຳກັນ. ກະຄືຈະໄປປິດນຳແມ່ເດີ້ທຸກຄົນ. ປິດເອົາໃຜເອົາມັນ ຄືແມ່ຂອງຈອຍຈະປິດເອົາໄປເຮືອນ ສ່ວນຈອຍເອງກະຄືຈະປິດເອົາມາກິນເອງຢູ່ໃນຖຽງນາ ກະຄືຈະເອົາໄປໜຶ້ງເດີ້. ອັນນີ້ກະຄືຈະເປັນໝາກຖົ່ວປູກໃນທົ່ງນາເລີຍທຸກຄົນ. ໃນທົ່ງນາຊ່ວງນີ້ຜັກອີ່ຫຍັງກະແກ່ໝົດແລ້ວ ຢ່າງເຊັ່ນຄືທັງທີ່ເຫັນນີ້ແຫຼະ ຜັກກາດກະແກ່ໝົດແລ້ວ ສ່ວນຜັກກະທຽມກະໃກ້ຊິແກ່ແລ້ວ ສ່ວນຜັກບົ່ວອີກ ກະຜັກບົ່ວກະແກ່ຄືກັນທຸກຄົນ. ຈອຍຖ່າຍຄລິບກະຄືມື້ນີ້ມັນເປັນພາບເບີໆ ວ່າມັນບໍ່ແຈ້ງຈັ່ງໃດວະທຸກຄົນ. ແລ້ວມັນແຈ້ງບໍ່ແຈ້ງປານໃດນະ ຄືແບບຈອຍກະບໍ່ຮູ້ ງົງຄືກັນ ຄລິບມັນຄືແບບວ່າບໍ່ແຈ້ງຈັ່ງເລີຍ ອີ່ຫຍັງປະມານນີ້ນະ. ເບິ່ງຄລິບທີ່ເບິ່ງພາບມັນກະເບີໄປໝົດເລີຍ. ອັນນີ້ຈອຍຖ່າຍມັນເປັນພໍດີມັນຊ່ວງແລງນະທຸກຄົນ ພາບມັນກະເລີຍບໍ່ແຈ້ງປານໃດ ແຕ່ວ່າກະພໍໄດ້ຢູ່. ອັນນີ້ກະຄືຈະເປັນໝາກຖົ່ວລັນເຕົາເດີ້ທຸກຄົນ. ໝາກຖົ່ວລັນເຕົາກະຄືໂຄດເປັນຫຼາຍເລີຍ ແບບເປັນໂຄດຫຼາຍ ແບບວ່າປົກກະຕິແຕ່ກ່ອນນີ້ຄືປູກແບບມີອ້າຍນ້ອງຢູ່ກັນຫຼາຍຄົນເອົາໄປກິນ ປູກດຳໜ້ອຍນີ້ກະບໍ່ພໍກິນ ມາດຽວນີ້ມາປູກໜ້ອຍກະຄືວ່າຫຼາຍ ເພາະວ່າຄົນຢູ່ເຮືອນມັນມີໜ້ອຍຄົນ ບໍ່ມີຜູ້ໃດຄ່ອຍມັກກິນປານໃດນະທຸກຄົນ. ອັນນີ້ຈອຍກະຄືຈະມາຫາປິດຄັ້ງແລກ ແລ້ວກະຄືຈະໄປໜຶ້ງກິນແບບນີ້ນະທຸກຄົນ. ດຽວຖ້າເບິ່ງຄລິບວ່າໄປໜຶ້ງ ວ່າຈອຍໜຶ້ງເຮັດຈັ່ງໃດ ເອົາອີ່ຫຍັງໃສ່ແດ່ເດີ້. ອັນນີ້ກະຄືພາກັນປິດກ່ອນ ຈອຍກັບແມ່ກະຄືພາກັນປິດ ແມ່ກະປິດເອົາໃສ່ຖົງໃສ່ກະດິບຂອງແມ່ ເພາະວ່າແມ່ກະຈະເອົາກັບບ້ານ ສ່ວນຈອຍເອງກະຊິຄືເອົາໄປກິນເອງຢູ່ໃນນານີ້ເດີ້ທຸກຄົນ. ອັນນີ້ຢູ່ບ້ານທຸກຄົນເອີ້ນມັນໝາກຖົ່ວອີ່ຫຍັງເນາະ? ຢູ່ບ້ານຈອຍຄືຈະ ສ່ວນຫຼາຍເຂົາຈະເອີ້ນມັນໝາກຖົ່ວແຕະອີ່ຫຍັງປະມານນີ້ນະທຸກຄົນ. ແຕ່ວ່າຈອຍແທ້ຈະເວົ້າຕາມທີ່ເບິ່ງໃນໂຊຊຽວ ຫຼືວ່າເບິ່ງໃນທີ່ເຂົາເຈົ້າຂຽນເອົາໄວ້ ຫຼັກໆເລີຍປະເທດລາວເຂົາເອີ້ນຖົ່ວລັນເຕົາອີ່ຫຍັງປະມານນີ້ນະທຸກຄົນ. ຈອຍກະເລີຍວ່າໝາກຖົ່ວລັນເຕົາເລີຍ ເພາະວ່າບໍ່ຮູ້ວ່າຈະເອີ້ນຊື່ມັນຈັ່ງໃດ. ອັນນີ້ຄືຈະເປັນໝາກຖົ່ວລັນເຕົາ ເຫັນຢູ່ໃນເມືອງເຂົາເຈົ້າກະຊິເອົາຍອດມັນນີ້ໄປກິນຄືກັນ ເຂົາຊິເອົາຍອດມັນໄປກັບເຝີ ຫຼືວ່າກິນກັບກ໋ວຍຕຽວນັ້ນແຫຼະທຸກຄົນ. ຄືເຂົາໄປກິນກັບກ໋ວຍຕຽວອີ່ຫຍັງແບບນີ້ກະແຊບ ແຕ່ວ່າສຳລັບຈອຍບໍ່ຄ່ອຍມັກກິນປານໃດນະ ຍອດມັນ ເພາະວ່າຢາກຈົ່ງເອົາໄວ້ ເພາະວ່າຄັນເຮົາກິນຍອດແລ້ວມັນກະຊິບໍ່ໄດ້ກິນໝາກແບບນີ້ ກະເລີຍປ່ອຍໄວ້ໃຫ້ກິນໝາກມັນຢ່າງດຽວ ຄືແບບວ່າໂຄດເປັນຫຼາຍເລີຍທຸກຄົນ. ເບິ່ງໃຫ້ທຸກຄົນ ກະຄືເປັນຫຼາຍແບບນີ້ເລີຍແຫຼະ. ສ່ວນຫຼາຍຈະແມ່ນປິດເອົາໝາກກົກ ໝາກທີ່ມັນເປັນກ້ອນ ມັນກະເລີ່ມຈະແກ່ແລ້ວແບບນີ້ນະທຸກຄົນ. ໝາກປາຍກະຊິປ່ອຍໄວ້ຈົນກວ່າມັນຈະໃຫຍ່ໃໝ່ອີ່ຫຍັງປະມານນີ້. ຫຼັງຈາກນີ້ເຮົາກະຄືປິດໄປປິດມາ ຜ່ານໄປດົນສັກພັກໜຶ່ງ ຈອຍກະຮູ້ສຶກວ່າມັນໃກ້ຊິມືດແລ້ວ ອີກຢ່າງເຮົາກະຄືໜ້າຈະພໍກິນແລ້ວລະ ເພາະວ່າຄັນມັນມືດຖ່າຍຄລິບມັນກະຈະບໍ່ແຈ້ງແບບນີ້ນະ. ຖ່າຍຄລິບຊ່ວງນີ້ເທົ່າທີ່ຈອຍເຄີຍຖ່າຍກະຄືຈະເປັນຊ່ວງປະມານຕອນເຊົ້າ ສ່ວນຫຼາຍຖ່າຍຄລິບຈະງາມຕອນເຊົ້າ ເພາະວ່າພາບມັນຈະຊັດແຈ້ງດີ ເພາະຕອນສວຍມາກະຊິແດດຮ້ອນ ພາບມັນບໍ່ແຈ້ງ. ກາງຄືນມັກຈະເປັນພາບແບບມືດໆໜ້ອຍໜຶ່ງ ກະຄືຢ່າງນີ້ແຫຼະ ໃກ້ຊິມືດ ບ່ອນຕາເວັນຕົກດິນແລ້ວ ມັນກະຈະເປັນແສງແບບນີ້ ແສງຈະບໍ່ງາມປານໃດ. ຫຼັງຈາກລ້າງມາກະຕ້ອງ ເຮົາປິດມາກະຕ້ອງໄປລ້າງນ້ຳທຸກຄົນ ໝາກຖົ່ວ. ຫຼັງຈາກນັ້ນແລ້ວກະຕ້ອງມາກຽມດັງໄຟເພື່ອຊິໜຶ້ງເດີ້. ກະຄືໜຶ້ງກະເຮັດງ່າຍໆ ບໍ່ຕ້ອງໃສ່ອີ່ຫຍັງເລີຍ ກະມີແຕ່ລ້າງນ້ຳມາແລ້ວກະເອົາໃສ່ຫວດໜຶ້ງແບບນີ້ນະທຸກຄົນ. ອັນນີ້ເຮົາກະດັງໄຟກ່ອນ ດັງໄຟແລ້ວກະຄ້າງໝໍ້ໜຶ້ງ ຄ້າງໝໍ້ໜຶ້ງ ເຮົາກະຈະຄ້າງໄວ້ດົນໆ ຈົນກວ່າໝໍ້ໜຶ້ງຈະຟົດ ແລ້ວຈັ່ງໜຶ້ງເນາະ ໝາກຖົ່ວທຸກຄົນ. ເຂົາບອກວ່າຄັນໝໍ້ໜຶ້ງບໍ່ຟົດແລ້ວຄ້າງ ເອົາໝາກຖົ່ວໃສ່ແລ້ວມັນຈະດຳ ເພາະສະນັ້ນກະເລີຍປ່ອຍໃຫ້ໝໍ້ໜຶ້ງມັນຟົດ ມັນເດືອດແລ້ວ ຕໍ່ມາຈັ່ງເອົາຫວດມາໃສ່ ແລ້ວກະເອົາໝາກຖົ່ວມາໃສ່ແບບນີ້ ແລ້ວກະຝາປິດໄວ້ ເປັນການໜຶ້ງເດີ້ທຸກຄົນ. ອັນນີ້ກະຄືຈະເປັນໜຶ້ງໝາກຖົ່ວ ເຮັດເອງກິນເອງ ກະຄືເຮັດງ່າຍໆ ກິນງ່າຍໆແບບນີ້ນະ. ອັນນີ້ກະຄືເປັນບັນຍາກາດຕອນຕາເວັນຕົກດິນປະມານ 5 ໂມງປາຍ 6 ໂມງແລງນີ້ແຫຼະທຸກຄົນ ກະເລີຍເຮັດໃຫ້ພາບມັນບໍ່ແຈ້ງປານໃດ ບໍ່ງາມປານໃດ. ໜຶ້ງໄປດົນສັກພັກໜຶ່ງ ຈອຍກະບອກວ່າໃຫ້ແມ່ມາຟືນໃຫ້ ເພາະວ່າຈອຍຈະຕ້ອງຖ່າຍຄລິບແບບນີ້ ເພາະວ່າຟ້າວແດ່ ວ່າຊິໄດ້ໄປສົ່ງແມ່ໄປເຮືອນແດ່ແບບນີ້ນະທຸກຄົນ ມັນຈະມືດແລ້ວ. ເອົາໄປສົ່ງກະຄືຂີ່ລົດຈັກໄປເດີ້. ອັນນີ້ກະຄື ສຸກແລ້ວ ທຸກຄົນກໍລອງຊີມເບິ່ງວ່າມັນສຸກແທ້ບໍ່. ກໍເລີຍເອົາຊີມເບິ່ງ ຄືມັນສຸກແລ້ວ. ຕໍ່ມາກໍກຽມຈະໄດ້ປົງ ເພາະວ່າຈະໄດ້ກິນແລ້ວ ເພາະວ່າຖ່າຍຄລິບ ຮີບຖ່າຍຮີບແລ້ວເດ້ ກ່ອນຕາເວັນຊິຕົກດິນ ກ່ອນມັນຊິມືດນະທຸກຄົນ ເພາະວ່າຈັ່ງໃດເຮົາກໍຕ້ອງແລ້ວຄລິບມື້ນີ້ແບບນີ້ນະ. ອັນນີ້ກໍຄືແລ້ວແລ້ວ ກໍຖອກເອົາໃສ່ຊາມແລ້ວກໍກິນເດີທຸກຄົນ. ມາເດີທຸກຄົນ ກິນນຳກັນ. ທຸກຄົນແບບວ່າເບິ່ງບັນຍາກາດກໍຕອນແລງນີ້ ນີ້ກໍຄືໃກ້ຊິມືດແລ້ວ ຄືຢ່າງທີ່ເຫັນນີ້ແຫຼະ. ຢູ່ບ້ານທຸກຄົນແມ່ນພາກັນເຮັດກິນແນວໃດເດີເນາະ ໝາກຖົ່ວລັນເຕົາ? ຜູ້ໃດຮູ້ຄອມເມັນບອກຈ້ອຍແດ່ເດີ. ຜູ້ໃດເຄີຍກິນ ບໍ່ແມ່ນຜູ້ໃດຮູ້ດອກ ຜູ້ໃດເຄີຍກິນເອົາໄປເຮັດແນວໃດກິນກໍຄອມເມັນບອກຈ້ອຍແດ່ ເພື່ອວ່າມື້ໜ້າຈ້ອຍຊິລອງປ່ຽນເຮັດເມນູໃໝ່. ສ່ວນຫຼາຍຢູ່ບ້ານເຮົາມັນຈະໜຶ້ງກິນແບບນີ້ແຫຼະທຸກຄົນ. ຜູ້ໃດມັກກັບເຂົ້າກໍກັບເຂົ້າ ຜູ້ໃດບໍ່ມັກກັບເຂົ້າກໍກິນຫຼ້າໄດ້ເລີຍ. ແຕ່ສຳລັບຈ້ອຍແທ້ ສ່ວນຫຼາຍຈ້ອຍມັກກັບເຂົ້າທຸກຄົນ ເພາະວ່າໝາກຖົ່ວນີ້ມັນຫວານ ມັນຫວານແຮງເລີຍນະ. ຄືແບບວ່າບໍ່ແມ່ນຫວານແຮງຄືນ້ຳຕານ ແຕ່ມັນຫວານແບບພໍດີພໍດີ ມັນຫວານແລ້ວກໍຫອມໄປນຳນະ. ອັນນີ້ສຳລັບຄລິບເປັນໝາກຖົ່ວລັນເຕົາ ເຮັດແນວກິນຂອງຈ້ອຍ ກໍຄືຈະໄດ້ຂໍຈົບສ່ຳນີ້ເດີທຸກຄົນ. ແລ້ວຜູ້ໃດມັກເບິ່ງຄລິບແບບໃດ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈ້ອຍເດີ ແລ້ວຄອມເມັນມາບອກວ່າໃຫ້ຖ່າຍຄລິບຕົວນີ້ໃຫ້ເບິ່ງແດ່. ຖ້າຈ້ອຍວ່າງ ຫຼືວ່າຈ້ອຍຊ່າງຖ່າຍ ຈ້ອຍກໍຊິຖ່າຍໃຫ້ເບິ່ງເດີ. ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າເດີ.